ໝານແລ້ວ ໝານແລ້ວທຸກຄົນເອີຍ. ໂຕນີ້ກໍບໍ່ໄດ້ເອົານີ້. ໂຊກດີຫຼາຍ ຫຼືວ່າໝານຫຼາຍເດ້ ຫາແປັບໜຶ່ງ. ທຸກຄົນເອີຍ ຍັງຢູ່ປ່າຢູ່ດົງຄືເກົ່າຕອນນີ້. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບັນປານະ. ຕອນນີ້ບ່າວເຄຫາກະແລ້ວໜຶ້ງເຂົ້າ ກຳລັງຖືນ້ຳຕົກຕາດ. ຕອນນີ້ເວລາ 7 ໂມງກັບ 18 ນາທີນະ. ສ່ວນທີມງານນາຍພານທັງສີ່ ເຂົາເຈົ້າກໍເຢາະຢາຍຕັ້ງແຕ່ 4 ໂມງເຊົ້າພຸ້ນແຫຼະ ເຂົາເຈົ້າອອກໄປຫາຢູ່ຫາກິນນັ້ນແຫຼະ ເພື່ອໃຫ້ລອດໃນຄາບເຊົ້ານະ. ສ່ວນບ່າວເຄກໍຊິເລາະຫາແຖວນີ້ແຫຼະ ໄປຫາເລາະແຖວນີ້ ຫາເກັບໄດ້ຫຍັງເອົານັ້ນ ໄດ້ຫອຍເກັບຫອຍ ເຮັດຫຍັງເກັບອັນນັ້ນແຫຼະທຸກຄົນເອີຍ. ກຳລັງຊິລຸຍຕອນນີ້ ຫາກະແລ້ວໜຶ້ງເຂົ້າ. ຢູ່ໃນຖ້ຳກໍໜ້າຈະມືດເດ້ ຖ້າວ່າຢູ່ພຸ້ນກໍຕ້ອງໄດ້ເປີດໂຄມໄຟ ໄຟສາຍຫັ້ນແຫຼະ ມືດກຶບເລີຍ. ນ້ຳຕົກຕາດນ້ອຍໆ ເຮົາຕ້ອງເລາະໄປຫາເດັດຍອດໂຕນີ້ ແຕ່ວ່າພາສາລາວບໍ່ຮູ້ວ່າເຂົາເຈົ້າເອີ້ນຍອດຫຍັງ ແຕ່ວ່າເຮົາກິນຕົ້ມກິນແກງໜ້າຈະແຊບນີ້. ເຮົາກຳລັງເລາະຫາເລີຍຕອນນີ້ໃນຍາມເຊົ້ານະ ໄປ. ແມ່ນໂຕນີ້ ອັນນີ້ລະ ແຕ່ວ່າຍັງບໍ່ທັນຮູ້ວ່າຍອດຫຍັງທຸກຄົນເອີຍ. ເຮົາກິນຕົ້ມກິນຫຍັງໜ້າຈະແຊບເດ້. ຕ້ອງໄປຫາເດັດ ຫາເລາະເດັດແຖວໆນີ້ແຫຼະ. ຖ້າວ່າເຫັນສານກໍຊິຫາສານ ຖືຜາມານຳນີ້. ໂອ້ ນີ້ຫັກແລ້ວນີ້ ຫັກກໍເອົາ ເອົາມາໃສ່ຖົງຢາງ. ຖ້າວ່າເຕັມຖົງຢາງນີ້ກໍ ໂອ້ຍ ສ່ຳຊິກິນ. ສຽງນົກ. ໂອ້ ຫັກຕະຫຼອດເລີຍ. ແກະໃບມັນບໍ່ເປັນ. ໂອ້ ສຽງກະຮອກ ສຽງກະຮອກນະ. ນາ ແມ່ນເບິດໂຕນີ້ ໄປຫາບ່ອນຫຼາຍໆກ່ອນ. ເຮົາມານັ່ງແກະໃບມັນອອກໂຕນີ້. ນີ້ ເຮົາຕ້ອງໄດ້ແກະແບບນີ້ເດ້. ແຕ່ວ່າພາສາລາວຈັກເອີ້ນວ່າຍອດຫຍັງ ເຮົາຕ້ອງໄດ້ເອົາຍອດອັນນີ້ ມັນເປັນໜໍ່ໆແບບນີ້ ຄືກັບໜໍ່ໄມ້ຫັ້ນແຫຼະ ຄືກັບໜໍ່ຊານ ຄືເລີຍ. ເອົາ ໂອ້ ນີ້ໂຕນີ້ຫັກ ຫັກກະເອົາ ໂຕນີ້ ເວລາຕົ້ມເວລາແກງນະຄັກເດ້. ຍຸງຫຼາຍ. ງຽບເລີຍ ສຽງນົກບໍ່ໄດ້ຍິນເລີຍ ບໍ່ໄດ້ຍິນສຽງນົກສຽງຫຍັງເລີຍ. ຍອດມັນ ຕ້ອງໄດ້ຄ່ອຍແກະເອົາຍອດມັນ ຕ້ອງໄດ້ແກະໃບມັນອອກນັ້ນແຫຼະ. ນີ້ ໜ້າຈະແກະແບບນີ້ງ່າຍຢູ່ ຖ້າວ່າເຮົາເຮັດໄວມັນຈະຫັກ ມັນຫັກແລ້ວມັນບໍ່ງາມນີ້. ຖ້າວ່າເປັນແບບນີ້ຖືວ່າໂອເຄ ຜ່ານ. ນີ້ ຫັກແບບນີ້ແລ້ວບໍ່ຜ່ານແລ້ວໂຕນີ້ ແຕ່ວ່າເອົາແລ້ວ ຖ້າວ່າຫັກປະເລີຍເດ້ ເຫັນບໍ່? ນີ້ ເບິດບາດ. ນີ້ ແປັບໜຶ່ງ ທຸກຄົນເອີຍ ເຮົາກໍໄດ້ແລ້ວນະ ເບິ່ງນີ້ ນີ້ ໄດ້ແລ້ວ ໄດ້ແລ້ວ. ມັນເຮັດຄືໜໍ່ຫວາຍນະ ແຕ່ວ່າເຮົາກໍສາມາດກິນໄດ້ເດ້ ນີ້. ອັນນີ້ໃຫຍ່ສຸດເລີຍໂຕນີ້. ເຮົາຕ້ອງລ້າງກ່ອນ ລ້າງແລ້ວຄ່ອຍທົ່ງ. ທຸກຄົນເອີຍ ຫຼັງຈາກທີ່ເຮົາລ້າງຍອດອັນນັ້ນກໍຖືວ່າສຳເລັດນະ ເຮົາກໍໄດ້ປົງໄວ້ບ່ອນນັ້ນ ບ່ອນຖ້ຳ ບ່ອນເຮົານອນນັ້ນແຫຼະທຸກຄົນເອີຍ. ຕອນນີ້ກຳລັງຊິຍ່າງເລາະໄປແຖວນີ້ແຫຼະ ຫາຫົ້ງຫາເຫັດເລີຍ ເພາະວ່າຢູ່ເຂດນີ້ມີກົກໄມ້ກະຈະທີ່ເຂົາເຈົ້າຂ້າ ເຂົາເຈົ້າບັກໃນຊ່ວງຫຼາຍໆປີກ່ອນ ບາງທີມັນອາດຈະມີເຫັດອອກເລີຍນະ. ເຫັດໄມ້ກະຈະນີ້ມັນມີຫຼາຍຊະນິດຫຼາຍລຸ້ນ. ອັນນີ້ກໍນ້ຳຕົກຕາດ ກຳລັງຕົກເລີຍ ມີຫຼາຍລຸ້ນຢູ່ ແຕ່ວ່າໂຕມັນສີແດງໆນະ ມັນເປັນລາຄາເດ້ຊ່ວງນີ້ນະ. ໄປ ນີ້ເລີຍ ໃກ້ໆກັບບ່ອນເຮົານອນ ບ່ອນຖ້ຳ ຫຼືວ່າທີ່ພັກເຮົາເລີຍ ເຫັນບໍ່? ນ້ຳຕົກຕາດ ແລະ ອັນນີ້ເປັນຕໍໄມ້ກະຈະ ແຕ່ເຮົາກຳລັງຊິຄົ້ນຫາແຖວໆນີ້ເລີຍ. ນີ້ໆ ນີ້ກໍໜ້າຈະແມ່ນແຫຼະ ແຕ່ວ່າສີດຳນີ້ມັນຈະບໍ່ໄດ້ເປັນລາຄາໂຕນີ້ ເຫັນບໍ່? ນີ້ ມີຫຼາຍຊະນິດຫຼາຍລຸ້ນເດ້ທຸກຄົນເດີນະ. ຕໍໄມ້ກໍບັກໃຫຍ່ໆ ໂອ້ ນີ້ ເຮົາຕ້ອງໄດ້ຄົ້ນຫາແຖວນີ້ນະ ພາທຸກຄົນໄປເບິ່ງ ເບິ່ງ ເຮົາຊິລົງລຸ່ມໄປພຸ້ນກ່ອນ. ເມື່ອ 2 ປີ 3 ປີກ່ອນ ໂອ້ ຄົ້ນຫາເຫັດໂຕນີ້ ແຕ່ເກົ່ານັ້ນໂລລະ 120,000 ກີບ ຊ່ວງນີ້ໂລລະ 400,000 ຕົກຢູ່ໂລລະ 500 ປາຍບາດ. ບໍ່ ນັ້ນ ມັນໜ້າຈະແມ່ນເຫັດໂຕສີດຳໂຕນັ້ນ. ມັນໜ້າຈະມືດແດ່ທຸກຄົນເລີຍນະ. ໂອ້ ນັ້ນແຫຼະ ຍ່າງກັບບັດ ກັບໄປໝ່ອງເກົ່າ. ຕໍໄມ້ນີ້ມັນໜ້າຈະອອກແລ້ວນະ ອັນນີ້ບໍ່ແມ່ນເປັນລາຄາ. ນີ້ໆໆໆ ໂອ້ ມານແລ້ວ ມານແລ້ວທຸກຄົນເອີຍ. ນີ້ ມັນຈະອອກຕິດກັບໂຕນີ້ເລີຍ ນີ້ເຫັນບໍ່? ນີ້ ນີ້ ແຕ່ວ່າໂຕນີ້ນະ ເຮົາບໍ່ໄດ້ເອົາໂຕນີ້ ໂຕນີ້ກໍບໍ່ໄດ້ເອົາ. ນີ້ ນີ້ ອັນນີ້ແຫຼະ ກຳລັງຄົ້ນຫາຕອນນີ້. ອໍ ໃຫຍ່ເດ້ທຸກຄົນເອີຍ ໜ້າຈະແມ່ນກຳໜຶ່ງ ກຳໜຶ່ງ ຫຼືວ່າຂີດໜຶ່ງກໍໜ້າຈະ 40,000 ກີບ. ໂອ້ ສະແດງວ່າຍັງມີຢູ່ແຖວນີ້ນະ. ເບິ່ງ ເຮົາຊິໄປຄົ້ນຫາຕື່ມ. ຍັງມີເດ້ທຸກຄົນເອີຍ. ໂອ້ ກໍຖືວ່າໂຊກດີຫຼາຍ ກຳໜຶ່ງໃຫຍ່ເດ້ນີ້ ເຫັນບໍ່? ໂອ້ ໂຕ ນີ້ແຫຼະ ກຳລັງເປັນລາຄາ ຄົນຫວຽດຊື້ເດ້ໂຕນີ້. ລຸຍຕໍ່ບາດນີ້. ສີດຳນະບໍ່ອຶດ ໂຕສີດຳນະນີ້ ເຫັນບໍ່? ນີ້ ບໍ່ອຶດເລີຍ. ມັນຈະຢູ່ແຖວໜ້າຜົງໜ້າຜາແຖວນີ້. ໂອ້ ທຸກຄົນເອີຍ ໃນທີ່ສຸດເຮົາກໍຈະໄດ້ພໍ້ເຫັດ ກໍຖືວ່າໂຊກດີຫຼາຍ ຫຼືວ່າໝານຫຼາຍເດ້. ຫາແປັບໜຶ່ງ ຄົ້ນຫາ ເຫັນກະຕໍມັນ ເຮົາກໍຈະຄອງເຫັນຄອງໄດ້ໂລດ. ນີ້ ໄດ້ແລ້ວໂຕນີ້. ກຳລັງຫາຕໍ່ ກຳລັງລຸຍຕໍ່ໃນຕອນນີ້. ໂອ້ ໄດ້ຢູ່ອັນດຽວ ຫຼືວ່າຕີນດຽວ ຖ້າວ່າສອງສາມຕີນກໍໜ້າຈະໂອເຄ. ໜ້າຈະແຖວໆນີ້ແຫຼະ. ເວລາໜ້າຈະ 9 ໂມງ ຍັງບໍ່ທັນໄດ້ກິນເຂົ້າເຊົ້າ. ຖ້ານາຍພານກ່ອນ ຍັງບໍ່ຮູ້ວ່າມີຫຍັງແດ່ຂອງກິນນະ ມື້ນີ້ເນາະ. ໂອ້ ເຫັນບໍ່? ຕ້ອງໄດ້ເລາະຫາແຖວນີ້ແຫຼະນະ. ກໍຖືວ່າ ຖ້າວ່າເມືອຮອດບ້ານກໍບາງທີກໍຊິຂາຍໂຕນີ້. ໃນທີ່ສຸດເຮົາກໍໄດ້ແລ້ວ ກຳລັງຊິຫາຕໍ່ຕອນນີ້ ໂລລະ 300 ກວ່າບາດເດ້ 400,000 ນະ 300 ກວ່າບາດ. ຖ້າວ່າຈົມນ້ຳກໍມັນຈະມີນ້ຳໜັກເດ້ ໂຕນີ້ ເປັນຢູ່ຝັ່ງໄທເອີ້ນວ່າເຫັດລິ້ນຈື ເຮົາເຄີຍເຫັນເດ້ ເຂົາເຈົ້າໂຄສະນາໃນໂທລະທັດ ເຫັດລິ້ນຈືເປັນລາຄົງລາຄາ ເຂົາເຈົ້າເຮັດຢາດີອີ່ຫຍັງຕ່າງໆ ໂຕນີ້. ນ້ຳຕົກຕາດຢູ່ ມັນມາຈາກຫ້ວຍໂຕນີ້. ຖ້າຝົນຕົກແຮງມັນກໍຈະຕົກແຮງຫຼາຍໆເດ້ ຢູ່ນີ້. ໂອ້ ຕໍໄມ້ກະຈະຢູ່ນີ້ ມັນຈະລົ້ມໄປພຸ້ນ ເຫັດມັນຈະອອກ ຖ້າວ່າໂຕໃຫຍ່ມັນຈະອອກຕິດໆກັນ ຖ້າວ່າໂຕນ້ອຍນະມັນຈະອອກແບບກາຍແຖວນີ້. ເບິ່ງ ເຮົາຊິຄົ້ນຫາ ຄົ້ນຫາແຖວນີ້ກ່ອນ. ກຳລັງຊອກຫາ. ມັນໜ້າຈະແມ່ນແຖວໆນີ້ແຫຼະ ມັນຈະອອກນະ. ມີແຕ່ອັນດຽວນີ້ບໍທຸກຄົນເອີຍ? ຄືວ່າຄົ້ນຫາບໍ່ເຫັນຢູ່. ແຕ່ວ່າກ່ອນຊິເຮົາຂາຍ ເຮົາຕ້ອງໄດ້ຈົມນ້ຳກ່ອນ ໃຫ້ມັນໜັກນະ. ຍຸງຫຼາຍຢູ່ເຂດນີ້ ໂອ້ຍ ໂຄດຫຼາຍເລີຍ. ກໍຖືວ່າໂຊກດີເດ້ ເພື່ອຊິຫາໄດ້. ແຕ່ວ່າຊ່ວງນີ້ນະມັນຈະໝົດແລ້ວ ເພາະວ່າດິນອັນນ່າ ຕໍໄມ້ນະມັນຈະຫຼາຍປີແລ້ວ. ແຕ່ວ່າຕໍໆນີ້ມັນກໍນະ ຍັງອອກເດ້ທຸກຄົນເອີຍ. ຄືຢ່າງທີ່ເຫັນນີ້ແຫຼະ ມັນກໍຍັງອອກເດ້. ແຕ່ວ່າຄືມັນອອກຕີນດຽວ ຖ້າວ່າຫຼາຍຕີນຄືຊິຄັກ. ທຸກຄົນເອີຍ ກະຖືວ່າເຮົາຫາ ກະບາງທີກະມັນຈະໃຫ້ແຕ່ຕີນດຽວນີ້ ກະຖືວ່າເຮົາກະຈະໄດ້ໄປພັກນະ ເພາະວ່າຈັ່ງຕອນນີ້ກະໜ້າຈະ 9 ໂມງ ບາງທີນາຍພານກະກຳລັງໄລ່ເຂົ້າມາ ເຮົາກະຊິເຂົ້າໄປບ່ອນທີ່ພັກ ໄປດັງຟົງດັງໄຟຫັ້ນແຫຼະ ໜຶ້ງເຂົ້າແລ້ວໜ້າຈະແລ້ວແຕ່ເຊົ້າແລ້ວ. ໄປ ກັບທີ່ຖ້ຳທີ່ພັກບ່ອນນອນຫັ້ນແຫຼະ. ອ້າວ ທຸກຄົນເອີຍ ເຮົາໄດ້ ທາງພຸ້ນໜ້າຈະແຈ້ງ ພໍເຂົ້າຮອດນີ້ກະຖືວ່າຕ້ອງໄດ້ເປີດໂຄມໄຟ. ຕອນນີ້ບ່າວເຄກຳລັງດັງໄຟຢູ່ ຖ້ານາຍພານທັງສີ່. ສ່ວນເຂົ້າໜ້າຈະໜຶ້ງເປັນທີ່ຮຽບຮ້ອຍ. ມັນຈະມືດເລີຍ ມືດ 24 ຊົ່ວໂມງເລີຍຢູ່ນີ້ ບ່າວເຄຂໍຢ້ຳເລີຍ. ຕອນນີ້ໄຟກຳລັງລຸກ. ມີແຕ່ຖ້ານາຍພານພຸ້ນແຫຼະ 9 ໂມງ 10 ໂມງຢູ່ຕອນນີ້. ນີ້ ອັນນີ້ຄືຖ້ວຍ ແລະ ບ່ວງ. ສ່ວນເຂົ້າທີ່ໜຶ້ງນະ ເຮົາຈະເກັບໄວ້ຢູ່ໃນ ໜຶ້ງທີ່ສຸກແລ້ວ ເຂົ້າສຸກແລ້ວ ເຮົາຈະເກັບໄວ້ຢູ່ໃນນີ້ນະ ແລ້ວກະຢູ່ໃນຖົງດຳໂຕນີ້ ແມ່ນເບິດເລີຍນະ. ອັນນີ້ຄືທີ່ນອນ ທີ່ນອນຂອງນ້າບ່າວເພິ່ນ ໜ້າຈະນອນພິງໄຟແບບນີ້ເລີຍ. ເຫັນບໍ່ ກາງຄືນເພິ່ນນອນທີ່ນີ້. ສ່ວນບ່າວເຄ ແລະ ນາຍພານທັງສາມກໍໜ້າຈະນອນທີ່ນີ້ເລີຍ. ນີ້ ໄດ້ປູຜ້າບັດແບບນີ້ເລີຍ ສາມາດນອນໄດ້ເດ້.